29 ເດືອນ 1 2026 ໄດ້ໄພ້ Temperance ອີກແລ້ວ. ເປັນໄພ້ດີເວີຍ. ຄວາມໝາຍຂອງມັນ ການປ່ຽນແປງຊີວິດໃນທາງທີ່ດີຂຶ້ນ ຫຼື ການໂຍກຍ້າຍສະຖານທີ່ແລ້ວຊີວິດຈະດີຂຶ້ນ. ການປ່ຽນແປງໃນຊີວິດ ມີການປ່ຽນແປງໃນທາງທີ່ດີໆ, ການຍັບຍ້າຍສະຖານທີ່ໃໝ່ໆ. Magician ພ້ອມ ຜູ້ວິເສດ ຜູ້ວິເສດ ສິ່ງທີ່ເຮັດໄດ້ຫຼາກຫຼາຍ ເຮັດໄດ້ຫຼາຍຢ່າງ ຫຼື ໂຊກລາບກຳລັງເຂົ້າມາຫາກໍໄດ້ເນາະ. ໂຊກລາບເຂົ້າມາຫາ, ການປ່ຽນແປງ, ເລື່ອງດີໆໃນຊີວິດກຳລັງເຂົ້າມາ, ໂຊກລາບຫຼາຍທາງ ຫຼື ການແກ້ໄຂບັນຫາສະຖານະການໄດ້ຫຼາກຫຼາຍ. ເກົ້າຫຼຽນ ອາດຈະໝາຍເຖິງເລື່ອງຄວາມຮັກກໍໄດ້, ໄພ້ແຫ່ງຄວາມຮັກ, ຄວາມຮັກກຳລັງເຂົ້າມາ, ໄພ້ຜູ້ຍິງທີ່ມີຄົບທຸກຢ່າງແລ້ວ, ຂາດພຽງເລື່ອງຄວາມຮັກ. ນົກ, ຄວາມໝາຍຂອງນົກກໍຄືນົກທີ່ບິນມາເກາະໃນມື, ອາດຈະແມ່ນໂຊກລາບ ຫຼື ກ່ຽວຂ້ອງກັບເລື່ອງຄວາມຮັກ. ລາຊິນີຖືຖ້ວຍ, ໂຊກລາບກ້ອນໃຫຍ່, ສິ່ງທີ່ຄິດວາງແຜນໄວ້ຈະປະສົບຜົນສຳເລັດ. ລະວັງເລື່ອງຄິດຫຼາຍ, ຄວາມຄິດ, ອາລົມແປປວນ, ກ່ຽວຂ້ອງກັບເລື່ອງອາລົມ. ໃຫ້ລະວັງອາລົມ, ບັນຫາທີ່ຄວາມຮູ້ສຶກເນາະ. ນະ ໄດ້ບຸກຄົນທີສາມ, ການສະເຫຼີມສະຫຼອງ. ໄພ້ສາມຖ້ວຍ ໝາຍເຖິງການຮ່ວມມື, ການສະເຫຼີມສະຫຼອງ. ໄພ້ຄວາມຮັກ, ຄັນຖ້າປຽບທຽບກໍຈະມີບຸກຄົນທີສາມເຂົ້າມາກ່ຽວຂ້ອງກ່ຽວພັນ ຫຼື ແນະນຳ ຫຼື ເປັນມືທີສາມ. ແມ່ນອີ່ຫຼີເວີຍ. ໄພ້ The Devil ພ້ອມ. ໄພ້ Devil ໄພ້ຄວາມຮັກ, ຄວາມຫຼົງ, ຄວາມໄຫຼ, ສິ່ງທີ່ຢາກໄດ້, ຄວາມປາດຖະໜາ, ໄຟລາຄະເວີຍ. ຄວາມຮັກ. ອັນນີ້ກໍໄພ້ຄວາມຮັກ Lover ອີກນະ, ໄພ້ Love ໄພ້ຄວາມຮັກແຫ່ງການຊ່ວຍເຫຼືອຄົນທີ່ຈະເຂົ້າຫາ, ຄົນທີ່ຈະເຂົ້າຫາ. ໃຫ້ລະວັງເລື່ອງ ຄັນຖ້າເລື່ອງຄວາມຮັກກໍໃຫ້ລະວັງຄົນຮັກທີ່ເຂົາອາດຈະມີເຈົ້າຂອງ ແລະ ຖືກຫຼອກ, ຖືກຫຼອກ, ການໂຕນໜີໂຕນຄາຍ, ຄວາມໝາຍຂອງມັນອາດຈະແມ່ນແບບຫຼົບໜີຫຼົບຊ່ອນ, ອາດຈະຮູ້ຈັກກັນແບບລັບໆ, ຄວາມຮັກລັບໆ, ການຕັດສິນໃຈເນາະ, Chariot ການເດີນທາງ, ການຂົນສົ່ງ, ໂຊກລາບຈາກກ່ຽວຂ້ອງກັບການເດີນທາງ, ການສະແຫວງຫາ, ການຕັດສິນໃຈບາງຢ່າງເລື່ອງໃຫຍ່ໆ. ແມ່ນອີ່ຫຼີ, ໂປຣເຈັກໃຫຍ່ໆ, ໂປຣເຈັກເລື່ອງໃໝ່ໆທີ່ມັນເຂົ້າມາ. ສິ່ງທີ່ຕ້ອງໄດ້ເດີນທາງເວີຍ, ໄດ້ເດີນ